ມື້ນີ້ຈາກະຊິມາຣີວິວເຮັດແນວກິນຕາມຄຳຂໍທີ່ມີຄົນຂໍມາໃຫ້ເບິ່ງອີກແລ້ວເດີ. ພໍດີຊ່ວງນີ້ຈອຍກໍຄືເຮັດແນວກິນແປກໆທຸກຢ່າງເລີຍ ສຳລັບທີ່ຈອຍເຮັດຄືເປັນສິ່ງໃໝ່ໆທີ່ຈອຍບໍ່ເຄີຍເຮັດມາກ່ອນ ກໍຄືມີຄົນຂໍມາຄັ້ງນີ້ກໍຈະບອກວ່າ ຈອຍເຮັດໄກ່ຕົ້ມນ້ຳປາໃຫ້ເບິ່ງແດ່ວ່າຊັ້ນ ກໍເລີຍແບບວ່າຕ້ອງໄປຄົ້ນຫາເບິ່ງໃນໂຊຊຽວອີກເທື່ອໜຶ່ງວ່າໄກ່ຕົ້ມນ້ຳປາແທ້ມັນເຂົາເຈົ້າເຮັດແນວໃດ ເຮັດແນວໃດແດ່ ເຮັດແບບເຂົາເອົາຫຍັງໃສ່ແດ່ແບບນີ້ ແລ້ວກໍມາເຮັດໃຫ້ທຸກຄົນເບິ່ງ ເນື່ອງຈາກວ່າຕັ້ງແຕ່ເກີດມາມັນຈອຍບໍ່ເຄີຍເຮັດຈັກເທື່ອໄກ່ຕົ້ມນ້ຳປາ ແລ້ວກໍຄືມີຄົນຂໍມາຢາກເຫັນ ໃນເມື່ອເຮົາເປັນຄົນມັກຖ່າຍຄລິບຢູ່ແລ້ວ ຄົນທີ່ເບິ່ງຄລິບເຮົາເຂົາມັກເບິ່ງແບບໃດ ເຮົາກໍຖ່າຍໃຫ້ເບິ່ງເລີຍ. ສຳລັບຜູ້ໃດຢາກຮູ້ວ່າວິທີການເຮັດໄກ່ຕົ້ມນ້ຳປາ ກໍກຽມໄປຮັບຊົມນຳກັນເລີຍ. ຢ່າງແລກເລີຍ ເຮົາກໍຕ້ອງກຽມເຄື່ອງປຸງກ່ອນທຸກຄົນ. ກຽມເຄື່ອງປຸງເວລາຈະຕົ້ມໄກ່ເຮັດນ້ຳປາ ກໍຄືຕ້ອງມີຫົວສີໄຄເພື່ອມາທຸບ ກຽມຈະໃສ່ເຮັດຕົ້ມໄກ່ນ້ຳປາແມ່ນທຸກຄົນ ຕົ້ມໄກ່ໃສ່ນ້ຳປາ ບໍ່ແມ່ນຕົ້ມໄກ່ນ້ຳປາ ກໍຄືຕົ້ມໄກ່ໃສ່ນ້ຳປາ ເທົ່າທີ່ເຮົາຄົ້ນຫາເບິ່ງທີ່ໃນໂຊຊຽວທີ່ເຂົາເຈົ້າເຮັດນະ ຕ້ອງເອົາຫົວສີໄຄມາແບບນີ້ ແລ້ວມາທຸບແບບນີ້ ແລ້ວຕໍ່ມາກໍຕ້ອງເອົາຮາກຜັກຫອມປ້ອມມາອີກເທື່ອໜຶ່ງທຸກຄົນ. ຜັກຫອມປ້ອມຊ່ວງນີ້ບ້ານຈອຍຄືວ່າແຫຼະ ມັນແກ່ທຸກຄົນ ແກ່ກໍຢ່າ ເພາະວ່າເຫັນເຂົາເອົາຮາກໃສ່ ເຮົາກໍຕ້ອງເອົາຮາກໃສ່ແບບນີ້ນະທຸກຄົນ. ຕໍ່ມາກໍເອົາຜັກທຽມມາທຸບ ຜັກທຽມຢູ່ບ້ານຈອຍມັນບໍ່ມີຜັກທຽມຫົວເດີ ຊ່ວງນີ້ມັນເປັນຜັກທຽມທີ່ເຮົາປູກໃນກາງນາ ກໍຕ້ອງເອົາເປັນຕົ້ນແບບນີ້ເລີຍ. ອັນນີ້ຄືຈະເປັນຫົວຜັກທຽມ. ຫຼັງຈາກນີ້ຕໍ່ມາກໍຄືກຽມ ເຫັນ ຈອຍເຫັນເຂົາເຈົ້າຊອຍໝາກນາວແດ່ ຊິເຮັດແຈ່ວນ້ຳຈິ້ມນະທຸກຄົນ. ຈອຍບໍ່ມີໝາກນາວເດີ ຊ່ວງນີ້ກໍຄືຈະຕ້ອງໃສ່ໝາກຂາມ ໃສ່ໝາກຂາມແບບນີ້ເລີຍ ເພາະວ່າເຮັດແຈ່ວນ້ຳຈິ້ມ ຈອຍເຫັນເຂົາເຈົ້າເຮັດມັນເອົາໝາກນາວ ແຕ່ວ່າແນວວ່າແລ້ວເຮົາບໍ່ມີໝາກນາວນະ ລະດູນີ້. ແລ້ວຕໍ່ມາກໍຄືເອົານ້ຳໃສ່ໝາກຂາມເພື່ອແຊ່ນ້ຳໄວ້ເດີ ໝາກຂາມມັນກໍຕ້ອງແຊ່ນ້ຳໄວ້ ເພາະວ່າຈອຍຊິເອົານ້ຳມັນເດ້ ໃຫ້ມັນສົ້ມໆ. ຕໍ່ມາກໍຕ້ອງຊອຍຜັກຫອມຕໍ່ ຜັກຫອມກຽມຈະໃສ່ຄືຈະເປັນຜັກຫອມປ້ອມເດີທຸກຄົນ ຜັກຫອມຈະໃສ່ນ້ຳຈິ້ມເວລາເຮັດໄກ່ຕົ້ມນ້ຳປາແບບນີ້. ຕໍ່ມາກໍກຽມເອົາໝໍ້ມາຄ້າງແບບນີ້ ແຕ່ເອົາໝໍ້ລົງມາແລ້ວກໍເອົາຂີງເຂີ ແລ້ວກໍກະທຽມໃສ່ລົງໄປ ແລ້ວກໍເອົາຊີ້ນໄກ່ໃສ່ ແລ້ວຕໍ່ມາກໍເອົາຮາກຜັກຫອມປ້ອມໃສ່ ແລ້ວກໍໃສ່ນ້ຳທີ່ເຮົາກິນໄດ້ ແລ້ວໃສ່ລົງໄປ ແລ້ວກໍເອົານ້ຳປາໃສ່ ນ້ຳປາໃສ່ ແລ້ວກໍເອົາຊອດຫອຍໃສ່ ແລ້ວກໍຊີອິ້ວໃສ່ ແລ້ວກໍເອົາແປ້ງນົວໃສ່ ນ້ຳຕານໃສ່ແບບນີ້ເດີ. ເຄື່ອງປຸງກໍຄືຈະມີແຄ່ນີ້ທຸກຄົນ ເທົ່າທີ່ຈອຍເຫັນໃນເຂົາເຈົ້າເຮັດນະ ເຂົາເຈົ້າແມ່ນໃສ່ ບອກວ່ານ້ຳຕານໝາກພ້າວ ແຕ່ວ່າຈອຍບໍ່ມີນ້ຳຕານໝາກພ້າວ ຈອຍກໍເອົານ້ຳຕານປົກກະຕິທີ່ເຮົາກິນນີ້ແຫຼະໃສ່. ຕໍ່ມາກໍຄືກຽມໄປດັງໄຟ ກຽມຊິຕົ້ມໄກ່ເດີ. ອັນນີ້ກໍຕ້ອງດັງໄຟກ່ອນຈະຕົ້ມໄກ່ນ້ຳປາຫຍັງແບບນີ້ນະທຸກຄົນ. ເຮົາກໍຕ້ອງດັງໄຟກ່ອນ. ເປັນຄລິບແບບຄັ້ງແລກຂອງຈອຍ ຈອຍເຮັດແບບພາກສຽງກໍຍັງບໍ່ຄ່ອຍຮູ້ອີໂນອີເນປານໃດເດີທຸກຄົນ ເພາະວ່າຈອຍເບິ່ງຈາກໃນສະຄຣິບ ແລ້ວຈອຍກໍມາເຮັດຕາມແນວວ່າແຫຼະ. ຈອຍບໍ່ເຄີຍເຮັດມາຈັກເທື່ອນະ ຕັ້ງແຕ່ເກີດມາ ແລ້ວພໍດີມີຄົນຂໍມາວ່າຢາກເຫັນ ເຮົາກໍຕ້ອງເຮັດໃຫ້ເບິ່ງ. ຕໍ່ມາກໍຄືກຽມເຄື່ອງປຸງ ແລ້ວກໍຕ້ອງເອົາໝາກເຜັດແດງໃສ່ລົງໄປ ແລ້ວກໍກະທຽມໃສ່ ແລ້ວກໍຕຳ ຕຳ ຕຳໃຫ້ມັນເຂົ້າກັນເດີທຸກຄົນ ຕຳໃຫ້ມັນແຫຼກ. ແລ້ວຫຼັງຈາກເຮົາຕຳໄປດົນສັກພັກໜຶ່ງແລ້ວ ມັນແຫຼກແລ້ວ ຈັ່ງກຽມຈະໄດ້ປຸງແບບນີ້ນະ. ເຮົາກໍຕ້ອງຕຳກ່ອນ ເພາະວ່າເບິ່ງໃນສະຄຣິບເຂົາແບບຕຳແນວນີ້ແລ້ວ ຫຼັງຈາກມັນແຫຼກແລ້ວເຂົາຈັ່ງປຸງ. ຫຼັງຈາກນີ້ເຮົາກໍຄືເອົານ້ຳປາໃສ່ ແລ້ວກໍເອົາແປ້ງນົວໃສ່ ແລ້ວກໍເອົານ້ຳຕານໃສ່ແບບນີ້ເດີ. ເວລາປຸງເຮົາຄືເຮັດແຄ່ນີ້ແຫຼະ ເທົ່າທີ່ຈອຍເຫັນເຂົາໃສ່ແຄ່ນີ້ເວລາປຸງ. ແລ້ວຕໍ່ມາກໍເອົານ້ຳໝາກນາວໃສ່ ແຕ່ວ່າຈອຍບໍ່ມີໝາກນາວ ຄືວ່າແລ້ວ ເອົານ້ຳໝາກຂາມໃສ່ແບບນີ້. ນ້ຳໝາກຂາມໃສ່ແລ້ວນ້ຳມັນໜ້ອຍ ກໍຕ້ອງເອົານ້ຳຖ້າໃສ່ໜ້ອຍໜຶ່ງ. ນ້ຳຖ້າກໍຄືນ້ຳເຮົາກິນຫັ້ນແຫຼະ ນ້ຳເປົ່າຫັ້ນແຫຼະ ນ້ຳຖ້າເດີ ຢູ່ບ້ານຈອຍນ້ຳຖ້າ. ຕໍ່ມາກໍຄືແລ້ວແຫຼະເຄື່ອງປຸງ ທຸກຄົນກໍເອົາຖອກໃສ່ໃນຖ້ວຍເລີຍ ກໍຄືເປັນຕາແຊບຢູ່ເດ້ທຸກຄົນ ເບິ່ງແບບນີ້. ຕໍ່ມາກໍເອົາຜັກຫອມປ້ອມໃສ່ໜ້ອຍໜຶ່ງ ເພື່ອເພີ່ມຄວາມຫອມໃຫ້ມັນ. ນີ້ກໍຄືແລ້ວແລ້ວສຳລັບນ້ຳຈິ້ມ. ຕໍ່ມາກໍເບິ່ງໂຕໄກ່ເຮົາ ເບິ່ງມາປືດເບິ່ງທຸກຄົນ ມັນຟົດແລ້ວ ມັນກໍຄືມີຟອດໜ້ອຍໜຶ່ງ. ເຂົາບອກວ່າຟອດແບບນີ້ຕ້ອງຕັກອອກ ຄັນເຮົາບໍ່ຕັກອອກແລ້ວ ມັນຈະເຮັດໃຫ້ຊີ້ນໄກ່ມັນເປັນ ຊີ້ນມັນບໍ່ງາມ ຊີ້ນມັນຈະດຳອີ່ຫຍັງແບບນີ້ນະ. ເຮົາຕ້ອງຕັກອອກວ່າຊັ້ນ ແລ້ວກໍຕ້ອງຕັກອອກຕາມທີ່ເຂົາບອກເດ້ທຸກຄົນ. ແລ້ວເຮົາກໍຄືພະຍາຍາມດັງໄຟໃສ່ ດັງໄຟໃສ່ແບບຈົນກວ່າມັນຈະຟົດອີກເທື່ອໜຶ່ງ. ເບິ່ງມັນຟົດ ເບິ່ງມັນຟົດແຮງແລ້ວ ທຸກຄົນກໍຕ້ອງມາປິ່ນຊີ້ນໄກ່ ພິກໄປພິກມາ ຝືນມັນ ທາງກ້ອງຂຶ້ນທາງເທິງ ທາງເທິງລົງທາງລຸ່ມ ແບບອີ່ຫຍັງປະມານນີ້ນະ. ທາງກ້ອງຂຶ້ນທາງເທິງ ທາງເທິງລົງທາງລຸ່ມ ແບບອີ່ຫຍັງ ທຸກຄົນຮູ້ບໍ່? ແປໃຫ້ແດ່ ເອົາແປເປັນພາສາບ້ານໆ ຄົນໃນເມືອງ. ຕໍ່ມາຕົ້ມໄກ່ເຮົາກໍຄືສຸກແລ້ວທຸກຄົນ. ເຂົາບອກວ່າຕ້ອງຕົ້ມໄວ້ປະມານ 40 ນາທີເດີ. ຈອຍກໍຕົ້ມໄວ້ປະມານ 40 ນາທີແລ້ວ ເບິ່ງມັນກໍຄືສຸກແລ້ວທຸກຄົນ. ຕໍ່ມາກໍຄືເອົາອອກມາ ຊີ້ນໄກ່ເຮົາກໍຄືມີແຄ່ນີ້ ເອົາຜັກອັນຫອມປ້ອມໃສ່ໜ້ອຍໜຶ່ງ ເພາະວ່າເພີ່ມການເບິ່ງແບບມັນໜ້າກິນຫຍັງປະມານນີ້ນະ. ຕໍ່ມາກໍຄືລອງຊີມເບິ່ງທຸກຄົນ ຄຳແລກ ວ່າມັນຈະແຊບສ່ຳໃດ. ກໍຄື ໂອ້ໂຫ ທຸກຄົນ ແຊບແຮງ. ນ້ຳຈິ້ມຕອນຈ້ອຍແຕ່ງມັນບໍ່ໄດ້ຊິມເລີຍ ພໍມາເອົາຊີ້ນໄກ່ຈຸແລ້ວ ນ້ຳຈິ້ມມັນຄືແຊບພໍດີເລີຍທຸກຄົນ. ແຕ່ວ່າຊີ້ນໄກ່ມັນກໍແຊບຄືກັນ ແຕ່ວ່າຊີ້ນໄກ່ມັນຈະແປກຢູ່ບ່ອນໜຶ່ງ ກໍຄືຈ້ອຍບໍ່ເຄີຍກິນນະວ່າແຫຼະ ໄກ່ຕົ້ມນ້ຳປາແບບນີ້ແຫຼະທຸກຄົນ ມັນກໍຄືຈະມີກິ່ນຄາວນ້ຳປາຈັກໜ້ອຍໜຶ່ງເດີ້. ຜູ້ໃດມັກກໍຄືຈະແຊບ ແຕ່ສຳລັບຈ້ອຍແລ້ວ ຮູ້ສຶກວ່າມັນມີກິ່ນຄາວນ້ຳປາໜ້ອຍໜຶ່ງ ເພາະວ່າຫຼັກໆກໍຄືວ່າແຫຼະ ຢູ່ບ້ານເຮົາເວລາເຮັດແນວກິນສ່ວນຫຼາຍບໍ່ໃສ່ນ້ຳປານະ ໃສ່ແຕ່ເກືອນະ ແລ້ວອັນນີ້ມາໃສ່ແບບຕັ້ງໃຈໃສ່ແຕ່ນ້ຳປາຢ່າງດຽວ ໃສ່ຫຼາຍອີກ ແລ້ວມັນກໍຄືຊີ້ນໄກ່ມັນຄືວ່າອາຍແຕ່ນ້ຳປາ ຈັ່ງໃດບໍ່ຮູ້ແຫຼະທຸກຄົນ. ແຕ່ວ່າມັນໂດຍລວມກໍຄືໂອເຄ ແຊບທຸກຢ່າງເລີຍ. ແລ້ວສຳລັບຜູ້ໃດຢາກເຮັດຕາມກໍສາມາດຄົ້ນຫາເບິ່ງໃນໂຊຊຽວ ຫຼືວ່າເບິ່ງຕາມໃນຄລິບຈ້ອຍ ແລ້ວກໍລອງໄປເຮັດເບິ່ງເດີ້ ໄກ່ຕົ້ມນ້ຳປາ ເພາະວ່າຈ້ອຍຄົ້ນຫາເບິ່ງໃນໂຊຊຽວ ແລ້ວຈ້ອຍກໍເຮັດຕາມເຂົາ. ແລ້ວສຳລັບຄລິບນີ້ຈ້ອຍກໍຊິໄດ້ຂໍຈົບສ່ຳນີ້ເດີ້. ຜູ້ໃດຢາກເຫັນຄລິບຫຍັງກໍສາມາດຄອມເມັນມາໄດ້. ແລ້ວພົບກັນໃໝ່ຄລິບໜ້າ ວ່າແລ້ວກໍບາຍບາຍ.